ກົມຕຳຫຼວດລົດໄຟ, ກົມໃຫຍ່ຕຳຫຼວດ, ກະຊວງປ້ອງກັນຄວາມສະຫງົບ ໄດ້ເອົາໃຈໃສ່ປະຕິບັດວຽກງານວິຊາສະເພາະ ໂດຍເປັນເຈົ້າການປະສານສົມທົບກັບທຸກພາກສ່ວນທີ່ກ່ຽວຂ້ອງ ໃນການປ້ອງກັນຄວາມສະຫງົບປອດໄພທາງລົດໄຟຢ່າງເຂັ້ມງວດ, ພ້ອມທັງຕິດຕາມ, ກວດກາ ແລະ ຊຸກຍູ້ການຈັດຕັ້ງປະຕິບັດວຽກງານຕົວຈິງຂອງກຳລັງປ້ອງກັນຢູ່ຕາມສະຖານີ, ແລວທາງ ແລະ ຈຸດທີ່ມີເສັ້ນທາງລົດໄຟຜ່ານ, ທັງຢູ່ພື້ນທີ່ນະຄອນຫຼວງວຽງຈັນ ແລະ ບັນດາແຂວງຕ່າງໆ ຢ່າງເປັນປົກກະຕິ. ພັນເອກ ກົງສີ ສຸວັນນະຕຸ້ມ ຫົວໜ້າກົມຕຳຫຼວດລົດໄຟ ໄດ້ໃຫ້ສຳພາດຕໍ່ສື່ມວນຊົນປ້ອງກັນຄວາມສະຫງົບໃນອາທິດຜ່ານມາໃຫ້ຮູ້ວ່າ ໃນໄລຍະ 6 ເດືອນຕົ້ນປີ 2026 ຜ່ານມາ, ກຳລັງຕຳຫຼວດລົດໄຟໄດ້ສຸມໃສ່ປະຕິບັດໜ້າທີ່ວິຊາສະເພາະຢ່າງຕັ້ງໜ້າ, ໂດຍສາມາດຍົກປະສິດທິພາບການຮັກສາຄວາມສະຫງົບປອດໄພຕາມສະຖານີ, ແລວທາງ ແລະ ຈຸດທີ່ມີເສັ້ນທາງລົດໄຟຜ່ານຢ່າງມີຜົນສຳເລັດ. ສະບາຍດີ, ຂ້າພະເຈົ້າ ພັນເອກ ກົງສີ ສຸວັນນະຕຸ້ມ ຫົວໜ້າກົມຕຳຫຼວດລົດໄຟ. ຂອງພວກຂ້າພະເຈົ້າກໍແມ່ນການຈັດຕັ້ງໜຶ່ງຂຶ້ນກັບກົມໃຫຍ່ຕຳຫຼວດ, ມີໜ້າທີ່ຕົ້ນຕໍໃນການປ້ອງກັນ, ສະກັດກັ້ນການກໍ່ອາຊະຍາກຳທາງລົດໄຟ. ອັນທີສອງມາກໍແມ່ນເຮັດວຽກງານການເມືອງແນວຄິດ ໃຫ້ອ້າຍນ້ອງກົມຕຳຫຼວດລົດໄຟມີແນວຄິດອຸ່ນເຢັນທຸ່ນທ່ຽງ ເພື່ອປະຕິບັດໜ້າທີ່ວຽກງານໃຫ້ສຳເລັດ. ສະນັ້ນໃນ 6 ເດືອນຕົ້ນປີນີ້ເນາະ, ກົມຕຳຫຼວດລົດໄຟແມ່ນໄດ້ສຸມໃສ່ປະຕິບັດຕາມແຜນປ້ອງກັນຂອງແຕ່ລະເດືອນ, ໂດຍລວມແມ່ນເຮັດໄດ້ສຳເລັດເປັນຢ່າງດີເນາະ, ຮັບປະກັນຄວາມປອດໄພໃຫ້ຜູ້ໂດຍສານໃນການເດີນທາງໄປມາສະດວກ ແລະ ມີຄວາມປອດໄພສູງ. ອັນຊັ້ນຕິດພັນກັບວຽກງານວິຊາສະເພາະເນາະ, ກົມຕຳຫຼວດລົດໄຟພວກເຮົາກໍໄດ້ເອົາໃຈໃສ່ໃນການພັດທະນາກ່ຽວກັບບຸກຄະລາກອນຂອງກົມຕຳຫຼວດລົດໄຟ ໃຫ້ມີແນວຄິດອຸ່ນເຢັນທຸ່ນທ່ຽງ ເປັນຕົ້ນ ກໍໄດ້ສຸມໃສ່ເຮັດວຽກງານການເມືອງແນວຄິດ ເຊັ່ນ ໄດ້ເຜີຍແຜ່ບັນດາເອກະສານສຳຄັນຂອງຊາດຂອງພັກ ເປັນຕົ້ນກະເອກະສານວັນຄ້າຍວັນເກີດຂອງທ່ານ ສຸພານຸວົງ, ເອກະສານວັນເຊັນສັນຍາຄວາມຮ່ວມມືລາວຫວຽດນາມ, ລາວຈີນ, ກະຫຼາຍໆເອກະສານທີ່ພວກເຮົາໄດ້ເຜີຍແຜ່ໃຫ້ອ້າຍນ້ອງ ເພື່ອມີຄວາມຮັບຮູ້ເນາະ ແລະ ເຂົ້າໃຈເຖິງຄວາມໝາຍຄວາມສຳຄັນຂອງເອກະສານດັ່ງກ່າວຫັ້ນເນາະ. ສ່ວນວຽກງານວິຊາສະເພາະນີ້ ກົມຕຳຫຼວດລົດໄຟຂອງເຮົານີ້ແມ່ນປະຕິບັດໂມງເວລາເຂົ້າການນີ້ແມ່ນເລີ່ມແຕ່ 7 ໂມງເຊົ້າເນາະ, 7 ໂມງເຊົ້າ ຕຳຫຼວດລົດໄຟຈະໄດ້ເຂົ້າປະຈຳການຢູ່ສະຖານີລົດໄຟ. ເວລາເລີກການນະແມ່ນ 21 ໂມງ 30 ລົດໄຟກັບມາ ກັບຖ້ຽວສຸດທ້າຍ ຈຶ່ງໄດ້ເລີກໃນແຕ່ລະວັນ. ຊັ້ນການປະຕິບັດໜ້າທີ່ນີ້ກະມີຢູ່ສີ່ຈຸດໃຫຍ່ເນາະ. ອັນໜຶ່ງກະແມ່ນຈຸດຂາຍປີ້ລົດໄຟເນາະ, ເຊິ່ງຈຸດຂາຍປີ້ລົດໄຟນີ້ກະມີຕຳຫຼວດລົດໄຟເຮົາປະຈຳການຢູ່ຫ້ອງຂາຍປີ້ຫັ້ນ ເພື່ອຈັດສັນຄວາມເປັນລະບຽບຮຽບຮ້ອຍໃນການຜູ້ໂດຍສານມາຊື້ປີ້ລົດໄຟ. ເຊິ່ງໃນໄລຍະໃໝ່ໆ ເປີດການນຳໃຊ້ລົດໄຟໃນຜ່ານມາ ກໍເກີດມີຫາງສຽງຕໍ່ຜູ້ໂດຍສານ ຢາກຊື້ປີ້ລົດໄຟໂດຍຕົນເອງ ແຕ່ຊື້ບໍ່ໄດ້ ຕ້ອງໄດ້ຊື້ຜ່ານນາຍໜ້າ ແລະ ຈະບວກເພີ່ມລາຄາ. ສະນັ້ນເຫັນໄດ້ຕໍ່ບັນຫາດັ່ງກ່າວນີ້ ທາງກົມຕຳຫຼວດລົດໄຟຂອງເຮົາກໍໄດ້ປຶກສາຫາລືໃນຄະນະກົມ, ຄະນະພັກ ຊອກວິທີແກ້ໄຂເນາະ. ເຊິ່ງວິທີແກ້ໄຂຫັ້ນ ພວກເຮົາໄດ້ຈັດລະບຽບຕໍ່ພວກ ໃຫ້ຜູ້ໂດຍສານທີ່ຈະມາຊື້ປີ້ລົດໄຟຫັ້ນເນາະ, ສ່ວນຜູ້ຈະຊື້ໄປຂາຍຕໍ່ ແມ່ນພວກເຮົາຈະໃຫ້ເຂົ້າຕາມຫຼັງ. ສ່ວນວ່າຜູ້ໂດຍສານແທ້ຈະຊື້ໄປແທ້ຫັ້ນ ພວກເຮົາຈະຈັດພວກນີ້ເຂົ້າກ່ອນເນາະ. ສະນັ້ນ ຜ່ານການຈັດລະບຽບຄືແນວນີ້ ກໍເຮັດໃຫ້ຜູ້ໂດຍສານນີ້ກໍຍ້ອງຍໍຊົມເຊີຍພວກເຮົາເນາະ ຢູ່ໃນຫ້ອງຂາຍປີ້. ກໍເຫັນວ່າມາເຖິງປັດຈຸບັນນີ້ກໍຖືວ່າກໍມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ຈຸດທີສອງລະແມ່ນຈຸດອັນນ່າ ຈຸດເອັກຊະເຣ ແລະ ຈຸດກວດເອກະສານຜ່ານຈະເຂົ້າໄປຫ້ອງໂຖງເພື່ອລໍຖ້າຂຶ້ນລົດໄຟເນາະ. ຈຸດນີ້ມັນກໍຈຸດສຳຄັນ ໝົດໃນສະຖານີກໍແມ່ນຈຸດນີ້ເປັນຈຸດສຳຄັນເນາະ. ສະນັ້ນເຄື່ອງຕ້ອງຫ້າມຢູ່ຈະຂຶ້ນລົດໄຟນີ້ເນາະ ມັນກໍມີລະບຽບການຂອງລົດໄຟແລ້ວ. ຂ້າພະເຈົ້າກໍຢາກສື່ສານໃຫ້ທາງຜູ້ໂດຍສານຈະມາໃຊ້ລົດໄຟ ເປັນຕົ້ນເປັນມີດ ເປັນພ້າຂອງມີຄົມ ມີດເນາະ ມີດຕັດ ຫຼືວ່າສະເປ ເຄື່ອງເຄມີຫຍັງຕ່າງໆ ມັນຈະມີໃນລະບຽບການລົດໄຟລະ ຈະເອົາຂຶ້ນບໍ່ໄດ້. ອີກອັນໜຶ່ງເປັນໝາກໄມ້ ຕົວຢ່າງໝາກຖົ່ວລຽນ ເຊິ່ງຄົນລາວເຮົາມັກກິນເນາະ. ອັນນີ້ນີ້ມັນເດັດຂາດບໍ່ໃຫ້ເອົາຂຶ້ນນະ ໝາກຖົ່ວລຽນກໍດີເນາະ. ຊັ້ນການປະຕິບັດໜ້າທີ່ຢູ່ໃນຈຸດນີ້ ໄລຍະ 6 ເດືອນຕົ້ນປີມານີ້ ພວກເຮົາກໍກວດເຫັນໄດ້ວັດຖຸທີ່ຜິດກົດໝາຍ ເຊັ່ນ ຈັບກວດອາວຸດປືນເສິກໄດ້ສອງກະບອກເນາະ ເຊິ່ງເຂົາ ພວກຄົນບໍ່ດີນີ້ ກໍອາໄສໄປຝາກບໍລິສັດຂົນສົ່ງດ່ວນຫັ້ນແຫຼະເນາະ ແຕ່ພວກເຮົາກໍຂໍສະຫງວນຊື່ບໍລິສັດເພິ່ນຊະ. ໄດ້ຝາກມາ ຝາກເອົາໃສ່ກ່ອງ ໂດຍມີການຫຸ້ມຫໍ່ແບບຢາກຫຼົບຫຼີກເຄື່ອງເອັກຊະເຣ ແຕ່ວ່າອ້າຍນ້ອງພວກເຮົາກໍສາມາດຈັບໄດ້. ຈາກຈັບໄດ້ປືນຫັ້ນ ກໍໄດ້ດຳເນີນຕາມຫຼັກການວິຊາສະເພາະຂັ້ນພື້ນຖານຂອງເຈົ້າໜ້າທີ່ຕຳຫຼວດ ກໍສາມາດຈັບໄດ້ຜູ້ມາຝາກຫັ້ນເນາະ ແລ້ວກໍສົ່ງໃຫ້ກົມຕຳຫຼວດສືບສວນສອບສວນໄປດຳເນີນຄະດີຕາມລະບຽບກົດໝາຍ. ອັນທີສອງ ກໍຈັບໄດ້ສານເສບຕິດຈຳນວນໜຶ່ງເນາະ ຊຶ່ງຄົນຕ່າງປະເທດຫັ້ນ ໂຕນີ້ສ່ວນຫຼາຍເປັນຄົນຕ່າງປະເທດ ແລ້ວກໍມີການຂົນສົ່ງຢາເສບຕິດເປັນປະເພດເຮໂຣອິນ ຢາໄອ ມາຜ່ານສະຖານີນີ້ ພວກເຮົາກໍສາມາດກັກໄດ້ເນາະ. ອີກອັນໜຶ່ງລະແມ່ນຢາສູບ ເຂົາເອີ້ນວ່າຢາສູບໄຟຟ້າ ຄັນພາສາເດັກນ້ອຍເຂົາເອີ້ນກັນວ່າຢາຟອດ. ອັນນີ້ມັນຫຼາຍເນາະ ຈຳນວນຫຼາຍ ໂດຍສະເພາະຜູ້ໂດຍສານຂອງເຮົາມັກຖືໄປ. ໃນນັ້ນຕາມເຫັນຜ່ານມານີ້ ລູກຫຼານຈຳນວນໜຶ່ງ ລະແມ່ນເພື່ອຫຼົບຫຼີກເຈົ້າໜ້າທີ່ຕຳຫຼວດລົດໄຟໃນເວລາກວດຫັ້ນ ເອົາໄປຝາກນຳຜູ້ເຖົ້າ ເຊິ່ງເປັນຍາດຂອງຕົນເອງຫັ້ນເນາະ. ຊັ້ນລະ ຜ່ານການກວດກາເຫັນ ພວກຂ້າພະເຈົ້າກໍໄດ້ກ່າວເຕືອນ ຕັກເຕືອນ ແລະ ຊີ້ແຈງໃຫ້ຜູ້ທີ່ມີການຄອບຄອງຢາຟອດຫັ້ນເຂົ້າໃຈວ່າອັນນີ້ມັນຜິດລະບຽບກົດໝາຍເນາະ. ສະນັ້ນໃນຈຸດນີ້ແຫຼະ ພວກເຮົາຖືເປັນສຳຄັນທີ່ສຸດເນາະ. ຈຸດນີ້ກໍແມ່ນຈຸດໜຶ່ງ ຂໍເວົ້າຄືນບ່ອນວ່າ ປັດຈຸບັນນີ້ເລີ່ມແຕ່ເດືອນ 6 ມານີ້ ຖືວ່າອ້າຍນ້ອງເຂົ້າປະຈຳຈຸດເອັກຊະເຣນີ້ ຕ້ອງເຂົ້າການແຕ່ 6 ໂມງເຊົ້າເນາະ 6 ໂມງເຊົ້າ. ເພາະວ່າດຽວນີ້ເພິ່ນມີການ ທາງບໍລິສັດລົດໄຟເພິ່ນໄດ້ເຊັນສັນຍາກັບບໍລິສັດຂົນສົ່ງ ຮັບສົ່ງເຄື່ອງ. ຄັນຊັ້ນເຄື່ອງຂອງເພິ່ນນີ້ຈະເອົາມາເຂົ້າເອັກຊະເຣແຕ່ 6 ໂມງເຊົ້າ ຮອດ 7 ໂມງລະໃຫ້ແລ້ວ ບໍ່ໃຫ້ປົນກັບເຄື່ອງຜູ້ໂດຍສານ. ຄັນຊັ້ນອ້າຍນ້ອງເຮົາຈະໄດ້ມາເຂົ້າການແຕ່ 6 ໂມງເຊົ້າ. ຈຸດນີ້ຖືວ່າສຳຄັນ. ຈຸດທີສາມລະແມ່ນຈຸດແທ່ນສົ່ງຜູ້ໂດຍສານຂຶ້ນລົດ ແລະ ລົງລົດເນາະ. ໃນຈຸດນີ້ ອ້າຍນ້ອງເຈົ້າໜ້າທີ່ລົດໄຟຂອງເຮົານີ້ ຈະເຮັດ ຮັດວຽກຮ່ວມກັບພະນັກງານຂອງບໍລິສັດລົດໄຟ. ອັນທີໜຶ່ງ ລະແນະນຳຜູ້ໂດຍສານໃຫ້ຂຶ້ນຖືກຕູ້ລົດໄຟ ຂຶ້ນຕູ້ລົດໄຟຂອງຕາມປີ້ຂອງຕົນເອງ. ອັນທີສອງ ໃຫ້ຜູ້ໂດຍສານຂຶ້ນໃຫ້ທັນເວລາຂອງລົດໄຟຈະອອກ ຕ້ອງໃຫ້ຂຶ້ນກ່ອນເນາະ ເພາະວ່າພວກເຮົາຢູ່ຈຸດນີ້ກໍສັງເກດເຫັນວ່າຜູ້ໂດຍສານຈຳນວນຫຼາຍຍັງບໍ່ທັນມີຄວາມເຂົ້າໃຈກ່ຽວກັບການຂຶ້ນລົດໄຟເນາະ. ອັນທີສາມກໍຊ່ວຍເຫຼືອຜູ້ອາວຸໂສທີ່ເດີນທາງບໍ່ສະດວກເນາະ ເດີນທາງບໍ່ສະດວກ ຫຼືມີເຄື່ອງຂອງໜັກ ພວກເຮົາກໍໄດ້ໃຫ້ການຊ່ວຍເຫຼືອເນາະ. ເຮັດໃຫ້ຈຸດແທ່ນຂຶ້ນລົງລົດນີ້ ແລ້ວກໍປ້ອງກັນ ອັນສຸດທ້າຍນະ ປ້ອງກັນເຮັດໃຫ້ຜູ້ໂດຍສານນີ້ບໍ່ໃຫ້ເກີດມີຄວາມອັນຕະລາຍຕໍ່ຜູ້ໂດຍສານນັ້ນໃນເວລາຂຶ້ນເນາະ. ຈຸດທີສີ່ແລ້ວແມ່ນ ອ້າຍນ້ອງຂຶ້ນປ້ອງກັນຂະບວນລົດເນາະ ເຊິ່ງຂະບວນລົດໄຟນີ້ ອ້າຍນ້ອງກົມຕຳຫຼວດລົດໄຟພວກເຮົານີ້ ຕາມບໍລິສັດລົດໄຟເພິ່ນໃຫ້ກຳນົດມາລະ ໃຫ້ຂະບວນໜຶ່ງສອງຄົນເນາະ ຂຶ້ນປ້ອງກັນຂະບວນ. ຊັ້ນໜ້າທີ່ພາລະບົດບາດໃນການປ້ອງກັນຂະບວນຫັ້ນ ໜຶ່ງລະຈະໄດ້ເຮັດວຽກຮ່ວມກັບຫົວໜ້າຂະບວນ ຫົວໜ້າຂະບວນລົດໄຟ. ເຊິ່ງໜ້າທີ່ຕົ້ນຕໍຂອງຕຳຫຼວດລົດໄຟນັ້ນແມ່ນປ້ອງກັນສະກັດກັ້ນອາຊະຍາກຳທາງລົດໄຟ ເຊັ່ນ ການລັກຊັບເທິງລົດໄຟເນາະ ການປຸ້ນຊັບເທິງລົດໄຟ. ເຊິ່ງໃນຜ່ານມານີ້ ການລັກຊັບໄດ້ເກີດຂຶ້ນແລ້ວເນາະ ການລັກຊັບໃນຂະບວນລົດໄຟໄດ້ເກີດຂຶ້ນ ແລະ ກໍມີຜົນເສຍຫາຍຫຼວງຫຼາຍສົມຄວນ ເປັນເງິນສົດຕົ້ນຕໍ. ວິທີການເຮັດຂອງພວກ ເຊິ່ງຜູ້ກໍ່ເຫດລະແມ່ນເປັນຄົນຕ່າງປະເທດເນາະ ພວກເຮົາກໍສາມາດຈັບໄດ້ລະ ຈັບໄດ້ລະ. ເຊິ່ງວິທີການເຮັດຂອງເຂົາຫັ້ນລະແມ່ນ ເຂົາຈະສັງເກດວ່າເຈົ້າຂອງກະເປົາຢູ່ເທິງຫົວເຮົາຫັ້ນເນາະ ມີການເຫງົານອນບໍ່? ຄັນເຫງົານອນລະເຂົາກໍໄປຄົ້ນ ເຂົາຈະໄປສອງສາມຄົນ ຜູ້ໜຶ່ງກໍຢືນບັງເຈົ້າຂອງກະເປົາຫັ້ນ ສອງຄົນຢືນບັງ ແລ້ວກໍຜູ້ໜຶ່ງກໍຄົ້ນ. ຖ້າກໍລະນີເຈົ້າຂອງກະເປົາຫັ້ນຫາກມີສະຕິ ເຫັນໃນການກວດຄົ້ນ ເຫັນໃນເວລາຄົ້ນຫັ້ນ ພວກດັ່ງກ່າວນີ້ມັນຈະໃຊ້ເລ່ຫຼ່ຽມວ່າຫຼົງກະເປົາເນາະ ຫຼົງກະເປົາ. ຊັ້ນຕໍ່ບັນຫາດັ່ງກ່າວນີ້ ໃນພິທີພາຍຫຼັງໄດ້ກັກໄດ້ຈັບແລ້ວ ມອບໃຫ້ກົມຕຳຫຼວດສືບສວນສອບສວນໄປດຳເນີນແລ້ວ ພວກເຮົາກໍໄດ້ປະຊຸມກັບທາງບໍລິສັດລົດໄຟ ເພື່ອໃຫ້ເພິ່ນໂຄສະນາເຖິງເລ່ຫຼ່ຽມ ວິທີການລັກຊັບເທິງລົດໄຟເນາະ. ຊັ້ນກໍສາມາດປ້ອງກັນໄດ້ ມາເຖິງປັດຈຸບັນນີ້ກໍບໍ່ເກີດເຫດດັ່ງກ່າວອີກແລ້ວ ບໍ່ເກີດເຫດຊ້ຳອີກແລ້ວເນາະ ໃນຂະບວນລົດໄຟຫັ້ນ. ຊັ້ນຂ້າພະເຈົ້າມາຮອດນີ້ ກໍຂໍຂອບໃຈນຳທາງກົມສື່ມວນຊົນ ກໍຄືພະນັກງານນັກຂ່າວຂອງກະຊວງປ້ອງກັນຄວາມສະຫງົບຂອງເຮົາ ທີ່ໄດ້ລົງມາເກັບກຳຜົນງານຂອງກົມຕຳຫຼວດລົດໄຟ. ຂໍຂອບໃຈ.